ຍັງບໍ່ໄດ້ເປີດບໍ່? ເພາະວ່າປິດໄວ້ກ່ອນ. ເລື່ອນໆ ຫຼາຍໆຄືນ. ອັນ ເສຍຄ່າໝໍເທົ່າໃດນະ? ເສຍຄ່າໝໍເທົ່າໃດ? ຄ່າໝໍ ແມ່ນ 3 ລ້ານ. 3 ລ້ານ. ແຕ່ຂ້ອຍບໍ່ຮູ້ແລ້ວວ່າ 3 ລ້ານຈັກ 3 ລ້ານເທົ່າໃດກັນ ແຕ່ວ່າຂ້ອຍບໍ່ໄດ້ເປັນຄົນໄປເບິ່ງ ຂ້ອຍນັ່ງເຝົ້າພໍ່. ແລ້ວນີ້ກໍຂ້ອຍຖາມອ້າຍລະ ເປັນຫຍັງເງິນ ເຂົາວ່າເງິນບໍ່ພໍ ຕົກໃຈ. ເອົາ ບາດນີ້ພີ່ນ້ອງ ທາງບ່າວຊຽງກັບນ້ອງລັງກັບພໍ່ເພິ່ນເນາະ ກໍໄດ້ມາແລ້ວເດີພີ່ນ້ອງ ໄດ້ມາແຕ່ໂຮງໝໍ. ຕົວ ເປັນຈັ່ງໃດເດ້ເນາະ? ເອົາ ພີ່ນ້ອງ ຖ້າຕາມເບິ່ງຂ່າວເບິ່ງຄາວນຳກັນເນາະ. ເອົາ ກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ຍັງພົບເຈີກັນກັບໃນຄລິບນີ້ເນາະ. ກໍມາຖາມເບິ່ງອາການທາງພໍ່ນ້ອງລັງເນາະ ພີ່ນ້ອງເນາະ ວ່າເພິ່ນເປັນຈັ່ງໃດ ຫຼັງຈາກທີ່ໄປຫາໝໍ ພີ່ນ້ອງ. ຖ້າເບິ່ງນຳກັນເນາະ ຕອນນີ້ຍັງບໍ່ລົງມາຈາກລົດ ພີ່ນ້ອງ. ເຮົາກໍໄດ້ຍິນແຕ່ວ່າທາງນ້ອງເພິ່ນວ່າ ຢ້ານເງິນບໍ່ພໍຄ່າໝໍວ່າຊັ້ນເນາະ ແຕ່ວ່າຊິພໍຫຼືບໍ່ພໍຈັ່ງໃດກໍຖ້າຕາມເບິ່ງຈາກປາກນ້ອງເພິ່ນອີກທີໜຶ່ງ ພີ່ນ້ອງເອີຍ. ກະລຸງຫຼວດກະທາງ FC ເນາະ ກະລຸງຫຼວດພາໄປ ລຸງຫຼວດກະພາໄປຢູ່ເດ້ພີ່ນ້ອງ ພຽງແຕ່ວ່າຕື່ນມາ ບໍ່ມີເງິນແດ່ເນາະ ພີ່ນ້ອງເນາະ ແລ້ວກະບໍ່ມີລົດເນາະ ມີລົດ ເປັນລົດຈັກເນາະ ເຮົາໄປກະຍາກແດ່ ລຳບາກແດ່ແຫຼະພີ່ນ້ອງເນາະ. ຖ້າຖາມນ້ອງເພິ່ນອີກທີໜຶ່ງເນາະ ເນາະ. ໂອ້ ໃສ ລົງມາແລ້ວບໍ່? ໃສ ເປັນຈັ່ງໃດ? ເອົາເປົາອົບກ່ອນເດີ. ທາງນີ້ກະຄືຊິແມ່ນອາການແຍ່ທາງນີ້ກະ ເມົາລົດບໍ່ນີ້? ເມົາລົດ. ໂດຍ ສະບາຍດີທາງນ້ອງນາງ. ອາການເມົາລົດພີ່ນ້ອງເອີຍ. ໃສ ລາວຢູ່ໃສນະ? ແລ້ວລົງທາງພຸ້ນ ລົງ ເຮົາເປີດປະຕູບໍ່ໄດ້. ໂອ້ ຍັງໃສ່ນ້ຳເກືອຢູ່. ເອົ້າ ບາດນີ້ ໂອ້ ຈັກໃຜຊິແຍ່ກວ່າໃຜບາດນີ້ ນ້ອງລັງກະ ເປັນໃດ? ເງິນກໍບໍ່ພໍ. ຮະ? ເງິນບໍ່ພໍ. ເຮົາຮູ້ວ່າເງິນບໍ່ພໍ ເຮົາບໍ່ໄປດອກ. ບໍ່ພໍເທົ່າໃດນະ? ລ້ານໜຶ່ງ. ຮະ? ບໍ່ເຖິງເປັນລ້ານ. ຍັງເປັນລ້ານພຸ້ນ. ບໍ່ພໍ ກໍຈະຮູ້ທີຫຼັງຊັ້ນນະ. ມັນຮູ້ແລ້ວເຮົາບໍ່ໄປ ເຮົາຫາເງິນໄດ້ກ່ອນ. ແລ້ວໃຜອອກກ່ອນ? ບ່າວຊຽງ. ເງິນບ່າວຊຽງອອກກ່ອນບໍ່? ກໍອອກໃຫ້ ກໍບໍ່ອອກ. ຮະ? ກໍອອກໃຫ້ຊື່ໆ ວ່າເງິນມັນບໍ່ພໍ ເພິ່ນບອກວ່າໃຫ້ເອົາໄວ້ກ່ອນເລີຍກໍໄດ້ ເພິ່ນວ່າ. ອໍ ຍັງບໍ່ໄດ້ຈ່າຍເບິດບໍ່? ບໍ່ໄດ້ເບິດ. ຍັງຄ້າງໝໍໄວ້ບໍ່ດຽວນີ້? ແລ້ວໝໍບໍ່ໄດ້ຂາດແລ້ວ ເພາະວ່າຊຽງຈ່າຍໃຫ້ແລ້ວ. ວ່າຊຽງ ແຕ່ເຮົາກໍຍັງກັງວົນໃຈຢູ່ ເປັນຫຍັງເງິນເຮົາບໍ່ພໍ ເຮົາຍັງຢາກໄປ. ເຂົາກໍບໍ່ຮູ້ຫຍັງເລີຍ ແລ້ວວ່າເງິນບໍ່ພໍຊັ້ນນະ ຮູ້ແຕ່ວ່າແບບມີຄົນເວົ້າຄົງມາຕາມ. ເຮົາຮູ້ແບບນັ້ນເຮົາບໍ່ໄປ ເຮົາກໍວົນໃຈແຫຼະ. ສະຫຼຸບແລ້ວຄືນ້ອງລັງເປັນໜີ້ເນາະຕອນນີ້ເນາະ. ແມ່ນແລ້ວ ເປັນໜີ້ແລ້ວ. ເພິ່ນເມົາລົດພີ່ນ້ອງເອີຍ ນ້ອງລັງກໍໄດ້. ເປັນໜີ້ກໍບໍ່ຫາຍດອກ. ເມົາລົດ ໄຫວບໍ່ ໄຫວບໍ່? ໄຫວ. ຍ່າງໄຫວບໍ່? ໄຫວ. ໄປ ໄປ ເມົາລົດພີ່ນ້ອງເອີຍ. ເອົາ ມາເບິ່ງອາການພໍ່ເພິ່ນກ່ອນ. ອັນນີ້ວ່າໃຫ້ຕູ້ ໃຫ້ບ່າວຊຽງ ອັນນີ້ຫຼາ ອັນນີ້ໃຫ້ຕູ້ເສຍນະ. ມັນລະແຍະ. ມີ 2 ລ້ານ ມີແຕ່ພໍ່ເຊັນ ບ່າວຊຽງ ໂອເຄ ຈ່າຍອອນ 10 ລ້ານ ແຕ່ກໍຈະໜ້າຕາ 1 ລ້ານໄປ. ບ່າວຊຽງເປັນໜ້າ ໂອເຄ ຍານເສຍ ໂດນທັນຕະເບິນກາເຄ. ໄປ ດຽວມາພີ້ກ່ອນກໍໄດ້. ຕະເບິນກະ ນ້ອງເລີບຣະ ສາຍທັງເມັດເກີນໄປ. ເອົາ ຍົກໜຶ່ງກະ ເອີ ຊ່ວຍໜຶ່ງ. ໄປ ຈັ່ງວ່າກັນ ດຽວຈັ່ງວ່າກັນອີກທີໜຶ່ງ ຖາມເບິ່ງໄຖ່ເບິ່ງກ່ອນເນາະ ທາງພໍ່ຊຽງກ່ອນພີ່ນ້ອງ. ທາງຂຶ້ນກໍຍາກເດ້. ເນາະ ເຄີຍສັກຂະໜົມມັນປັງກິນນະ ມາເຮົາເຈີສັກຂະໜົມ ມັດແຕ່ລະ ມັດຮອງແຕ່ລະ. ໄປ ບັດນີ້ເອົາມາພຸ້ນລະເຈົ້າ. ເດ້ ທີມຍັງບໍ່ມາ. ກົດໄດ້ສະໂລມຄືອ້າຍເປັນ. ເປີດ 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 ເປີດແລ້ວບໍ່? ຍັງນະ. ຍັງບໍ່ໄດ້ເປີດບໍ່? ເອົາປິດໄວ້ກ່ອນ. ເລື່ອນໆ ລະຫຼາຍຄືນ. ເປີດ ເປີດໄດ້ບໍ່? ໄດ້ຢູ່ແລ້ວ ເປີດນັ້ນຊິ. ຕ້ອງບີບກ່ອນເດ້ ຄັນມັນບໍ່ອອກອະ. ບີບແບບໃດ? ບີບຕົວນີ້ບໍ່? ບໍ່ ເຮົາບີບ ເຮົາອັດຕົວນັ້ນ ແລ້ວເຮົາບີບຢູ່ລຸ່ມຫັ້ນ ໃຫ້ມັນເລືອດເຂົ້າໄປ. ຕົວນີ້ຕິດເກືອເດ້. ໂອ້ ຕະກີ້ວ່າໃຫ້ມັນໄຫຼມາເລີຍ ບໍ່ໄດ້ປິດອັນນີ້ນະ. ປິດແລ້ວຢູ່ລົດ ເພາະວ່າຄັນເຮົາບໍ່ປິດ ມັນກະເລືອດມັນຊິໄຫຼນະ. ເຮັດຕົວເທິງໜີບໄວ້ບໍ່ ຫຼືວ່າຈັ່ງໃດ? ບໍ່ ເຮົາເຮັດກ່ອນ. ແຕ່ອັນ ຕູດ ຕູດ ສູດຂຶ້ນໃຫ້ມັນຫຼາຍສຸດກ່ອນ ສູດລໍ້ມັນຈຸດໃຫ້ມັນຍານກ່ອນນະ. ໂອ້ ໂອ້ ໃສ່ເສື້ອເດີ ໃສ່ເສື້ອເດີ. ຍາດພີ່ນ້ອງເຮົາກໍມາຕຸ້ມມາໂຮມເບິ່ງ ພີ່ນ້ອງເອີຍເນາະ. ຈະວ່າເລືອດແຫ້ງ ເລືອດມັນຕັນມາຈັກ ຮະ ດຽວເລືອດແຫ້ງແລ້ວມັນຕັນຈັກ ກ່ອນຈັກຕິ. ຂອງແນວມັນເຫິງເນາະ. ເພາະຢ້ານເລືອດມັນກ້າມ ແລ້ວມັນຕັນເຂັມເດ້. ຄັນຄືບອກມາສີດແລ້ວມາເຈາະແລ້ວແກ້ແລ້ວມາໃຫ້ໃຫ້ຄັກໃນເຕີບອກເຈາະຊິ. ພີ່ນ້ອງ ທາງຫຼັງກໍເມົາລົດ ພີ່ນ້ອງເອີຍ. ອາການແຍ່ເພາະທາງນີ້ກໍແຍ່ເພາະທາງນີ້ເນາະ. ຄັ້ງແລກບໍ່ໄດ້ນັ່ງລົດໃຫຍ່ບໍ່ນີ້? ຄັ້ງແລກບໍ່ນີ້? ໄດ້ນັ່ງລົດໃຫຍ່ເລີຍ. ຮະ? ກໍເປັນແບບນີ້ຕະຫຼອດແຫຼະ. ບໍ່ ເຄີຍນັ່ງ ຫຼືວ່ານັ່ງລົດສອງແຖວກໍຄືກັນ ຫຼືອີສານກໍຄືກັນ. ສອງແຖວຄືກັນ ໂດຍສານຄືກັນ. ໂດຍ ຂ້ອຍແພ້ໃຫ້. ອັນ ເສຍຄ່າໝໍເທົ່າໃດນະ? ເສຍຄ່າໝໍເທົ່າໃດ? ຄ່າໝໍ ແມ່ນ 3 ລ້ານ. 3 ລ້ານ. ແຕ່ຂ້ອຍບໍ່ຮູ້ແລ້ວວ່າຊຳນານຈັກ ຊຳນານເທົ່າໃດກັນ ແຕ່ວ່າຂ້ອຍບໍ່ໄດ້ເປັນຄົນໄປເບິ່ງ ຂ້ອຍນັ່ງຝົ້າພໍ່. ແລ້ວນີ້ກໍຂ້ອຍຖາມອ້າຍລະ ເປັນຫຍັງເງິນ ກໍວ່າເງິນບໍ່ພໍ. ຕົກໃຈແຫຼະ. 3 ລ້ານປາຍຕິ? ຈັກ 3 ລ້ານ ຈັກ 3 ລ້ານ 2 3 ລ້ານ 3 ຈັກ 3 ລ້ານ 4 ບໍ່ຮູ້ຄືກັນ. ຮູ້ແຕ່ວ່າ 3 ລ້ານປາຍເນາະ. ຮູ້ແຕ່ ແລ້ວເຈົ້າຖືເງິນໄປເທົ່າໃດ? ກໍຮູ້ແບບພໍ່ເປັນຄົນຖື ຂ້ອຍບໍ່ໄດ້ເປັນຄົນຖື. ເພິ່ນວ່າ ຂ້ອຍໄປຖາມ ຂ້ອຍໄປບອກຂ້ອຍ ຕອນນັ້ນຂ້ອຍນຶກວ່າຫຍັງ ແຕ່ວ່າເງິນອັນນັ້ນ ຂ້ອຍກໍເລີຍງົງ. ແລ້ວບັດນີ້ເພິ່ນກໍ ບໍ່ຕາມຂ້ອຍຊັ້ນ. ຖ້າຮູ້ວ່າເງິນເຮົາບໍ່ພໍ ເຮົາກໍບໍ່ຕ້ອງໄປ ຂ້ອຍບອກແລ້ວ. ເຮົາຮູ້ໄປກ່ອນ ຫຼືວ່າເງິນຂ້ອຍ 500,000 ແລ້ວຂ້ອຍກໍຍົກໄດ້ຢູ່. ແຕ່ຍັງເຫຼືອ 500,000 ເຮົາກໍຄ່ອຍຫາເອງກໍໄດ້. ເພິ່ນຢາກໄປ ເພາະວ່າມັນໜັກແຮງນະ ເພິ່ນກໍໄປລ້ຽງງົວກໍບໍ່ຮູ້ຫຍັງເລີຍ. ເມືອແລ້ວໄປເລີຍ ບໍ່ໄດ້ອາບນ້ຳ ບໍ່ໄດ້ ບໍ່. ກໍສະຫຼຸບແລ້ວຄືຕອນນີ້ນີ້ ນ້ອງລັງເປັນໜີ້ບ່າວຊຽງຢູ່ລ້ານປາຍເນາະ. ລ້ານຈັກ ລ້ານ 3 ລ້ານ 4 ນັ້ນກໍຄືກັນແຫຼະຕອນນີ້. ຂ້ອຍຍັງຕິດໜີ້ເພິ່ນຢູ່ເນາະ. ສະຫຼຸບແລ້ວກໍເອົາງ່າຍໆເລີຍພີ່ນ້ອງເນາະ ຄືຕອນນີ້ນ້ອງລັງກຸ້ມໃຈເລື່ອງເປັນໜີ້ທາງບ່າວຊຽງອີກ ກໍພໍພູດພີ່ນ້ອງ ເພາະວ່າປົກກະຕິເພິ່ນເນາະພີ່ນ້ອງ ເພິ່ນບໍ່ເຄີຍເປັນໜີ້ເນາະ ແມ່ນບໍ່? ແມ່ນ ບໍ່ເຄີຍເປັນໜີ້ໃຜ. ບໍ່ເຄີຍເປັນໜີ້ ແລ້ວທີນີ້ເປັນໜີ້ກໍຖືວ່າລ້ານປາຍ ແລ້ວກໍຖືວ່າກ້ອນໃຫຍ່ພໍສົມຄວນແຫຼະເນາະ ມັນກໍຄິດບໍ່ເຂົ້າບໍ່ອອກ ຄິດບໍ່ຕົກແຫຼະບາດນີ້ ກໍເລີຍກຸ້ມໃຈ. ຂ້ອຍວ່າແລ້ວ ຊິຄ່ອຍໄປກໍໄດ້ ຄິດລົດຈັກກໍໄດ້. ແຕ່ເຮົາບໍ່ມີເງິນນີ້ ເຮົາຊິໄປແນວໃດ? ດຽວນີ້ເປັນໜີ້ແລ້ວ ເຮົາຊິຕາຍແລ້ວນີ້. ຫາໄດ້ເປັນໜີ້ນະ ເງິນ 500,000 ຕັດເສັ້ນກໍເອົາໄວ້ໝົດແລ້ວ. ກໍບໍ່ຕ້ອງຕັດກໍໄດ້ແລ້ວ ເລື່ອງເສັ້ນຂ້ອຍພໍໃຫ້ຊື່ໆ. ເພິ່ນກໍບໍ່ຢອກວ່າ ຂາຍງົວກໍບໍ່ຂາຍດອກ. ເຂົາບອກວ່າຈຳເປັນກໍຈຳເປັນນະ. ໜຶ່ງຂາຍລ້ຽງງົວກໍຄຽດຢູ່ເດ້ຂ້ອຍຕອນນີ້. ວຸ່ນວາຍແຮງ. ອັນລະຮູ້ວ່າໝໍເພິ່ນກວດມາແລ້ວ ເພິ່ນວ່າເປັນໂລກຫຍັງຈະ? ໂລກຫົວໃຈ. ໂລກຫົວໃຈ. ບໍ່ ໂລກນັ້ນເພິ່ນກໍຮັກສາບໍ່ໄດ້ດອກ ນອກຈາກໄປໂຮງໝໍໃຫຍ່. ໂອ້ ນອກຈາກໄປໂຮງໝໍໃຫຍ່. ເຂົາບອກວ່າ ໂຮງໝໍນີ້ກໍຍັງເສຍ 3 ລ້ານພຸ້ນ. ຖ້າໂຮງໝໍໃຫຍ່ນັ້ນ ໜັກກວ່າເກົ່າອີກ. ເຂົາບອກວ່າບໍ່ຕ້ອງໄປ. ງົວກໍເພິ່ນປຶກສາເພິ່ນ ຕອນນັ້ນທີ່ໄປຈ່າຍເງິນນະ ປຶກສາຂ້ອຍວ່າ ບໍ່ຕ້ອງຂາຍກໍໄດ້ງົວ. ມາຂາຍງົວເຮັດຫຍັງ ຕາຍກໍຕາຍເລີຍ. ພໍ່ເຈົ້າເວົ້ານະ. ພໍ່ເຈົ້າເວົ້າ ລາວບໍ່ຢາກໃຫ້ເຈົ້າໄດ້ຂາຍງົວ. ໂດຍ ແຕ່ຂ້ອຍວ່າມັນຈຳເປັນຢູ່ແລ້ວ ເຈົ້າປ່ວຍຂ້ອຍຈຳເປັນຕ້ອງຂາຍ ຂ້ອຍຮັກກໍຮັກແຫຼະ. ແມ່ກໍບອກວ່າຈຳເປັນຕ້ອງຂາຍ ແຕ່ເພິ່ນບໍ່ໃຫ້ຂາຍ. ຄືເອົາງ່າຍໆ ນ້ອງລັງເພິ່ນວ່າຈັ່ງຊີ້ເດີພີ່ນ້ອງເດີ ແບບວ່າຖ້າມີຄວາມຈຳເປັນ ນ້ອງລັງວ່າລະຊິຂາຍງົວປົວພໍ່ ແຕ່ວ່າເນື່ອງຈາກວ່າພໍ່ນະບໍ່ຢາກໃຫ້ຂາຍເນາະ. ພໍ່ລາວແບບວ່າ ເວົ້າຢ່າງໜຶ່ງກໍຕາຍກໍຕາຍແລ້ວຊີ້ນະ ບໍ່ຢາກໃຫ້ລູກນີ້ຂາຍງົວຂາຍຄວາຍ ພີ່ນ້ອງເອີຍ. ກໍເຫັນຢູ່ວ່າຂ້ອຍຮັກງົວ ເພິ່ນບໍ່ໃຫ້ຂາຍ. ແບບວ່າບໍ່ຊຽງເວົ້າ ບໍ່ຊຽງເວົ້າຢອກເນາະ ວ່າຊິຂາຍງົວ ແຕ່ຂ້ອຍກໍເລີຍບອກພໍ່ວ່າ ຈຳເປັນຕ້ອງຂາຍຫຼືວ່າງົວ ເຮົາຕ້ອງໄປໂຮງໝໍໃຫຍ່ເດ້. ບໍ່ຕ້ອງໄປກໍໄດ້ ໂຮງໝໍໃຫຍ່ກໍແພງອີກ ອັນນີ້ກໍເສຍໝົດແລ້ວ 300,000 3 ລ້ານພຸ້ນ. 3 ລ້ານ 3 ລ້ານປາຍເດ້ເນາະ. ນະ. ກະຈັກຊິວ່າຈັ່ງໃດເດ້ເນາະ ພີ່ນ້ອງເນາະ ກະຄືທາງ FC ກະທີ່ເພິ່ນຄອມເມັນມາກະວ່າ ໃຫ້ລຸງໜວດພາໄປຫາໝໍເດີວ່າຊັ້ນເນາະ ກະຄືຈັ່ງຊີ້ແຫຼະເນາະ ພີ່ນ້ອງເນາະ ຖາມວ່າລຸງໜວດພາໄປໄດ້ບໍ່ ກະພາໄປໄດ້ເນາະ ພີ່ນ້ອງເນາະ ແຕ່ວ່າເນື່ອງຈາກວ່າ ເຂົາເອີ້ນຫຍັງ ທຶນຊັບທີ່ລຸງໜວດມີຢູ່ກະບໍ່ພຽງພໍເຖິງຂະໜາດທີ່ຈະໄດ້ພານ້ອງ ພໍ່ນ້ອງໄປຫາໝໍເນາະ ເພາະວ່າລຸງໜວດກະຍັງບໍ່ມີຕົ້ນທຶນຫຼາຍເຖິງຂະໜາດນັ້ນນະ ເນາະ ລຸງໜວດກະຍັງພໍໄດ້ແຕ່ຖູໄຖຈຸນເຈືອໃນຄອບຄົວ ຫາກິນໄປມື້ໆຄືກັນນະ ພີ່ນ້ອງເນາະ. ຖ້າວ່າມີງົບມາເນາະ ໃຫ້ລຸງໜວດພາໄປ ລຸງໜວດກໍພາໄປໄດ້ຄືກັນເນາະ ພີ່ນ້ອງ. ໄປບໍ່ໄດ້ດອກ ແຕ່ວ່າກະອາດຊິໄປ ກະ ໄປບໍ່ໄດ້ ໂຮງໝໍສະໂພດນີ້ເພິ່ນບອກແລ້ວ ບໍ່ຕ້ອງໄປກໍໄດ້ ໄປມັນເຮັດຫຍັງບໍ່ໄດ້ເລີຍ. ອໍ ກໍຕ້ອງ ຖ້າໄປຕ້ອງໄປໂຮງໝໍແຂວງບໍ່? ຕ້ອງໄປໂຮງໝໍໃຫຍ່ ໄປວາງຢາເພິ່ນຊິໄດ້. ໄປໂຮງໝໍແຂວງຕິ? ພໍ່ບອກວ່າບໍ່ຕ້ອງໄປກໍໄດ້ໂຮງໝໍແຂວງ ເພາະລູກບໍ່ມີເງິນນັ້ນ ບອກບໍ່ຕ້ອງໄປກໍໄດ້. ເຂົາວ່າໄປແຫຼະ ຍັງກໍບໍ່ຢາກໄປ ບໍ່ຢາກໄປແລ້ວກໍບອກວ່າບໍ່ມີເງິນ ບໍ່ມີເງິນຂາຍງົວແຫຼະ. ກໍຢາກ ມັນຊິຢາກຫາຍແດ່ນະ. ນີ້ໄດ້ຄ່າຢາ ແລ້ວກໍສະໂລມ ແລ້ວກໍໝົດ 3 ລ້ານ. ຄືສະຫຼຸບແລ້ວຕອນນີ້ພໍ່ນ້ອງລັງເປັນໂລກຫົວໃຈເນາະ. ມັນກ່ຽວກັບຫົວໃຈ. ກ່ຽວກັບຫົວໃຈ. ໂດຍ. ເພິ່ນກວດອອກມາແລ້ວພີ່ນ້ອງ. ກະມີແຕ່ວ່າບໍ່ຕ້ອງອຸກໃຈເດີ ເລື່ອງໜີ້ເລື່ອງສິນເນາະ ກະດຽວຄ່ອຍໄປຫາທາງແກ້ໄຂຫັ້ນແຫຼະເນາະ. ເຮັດຈັ່ງໃດຊັ້ນເນາະພີ່ນ້ອງ ມັນໄດ້ເປັນແລ້ວເດ້ ເພາະວ່າໃຜຢາກມັນເປັນເນາະພີ່ນ້ອງເນາະ ກະ ເພາະວ່ານ້ອງເພິ່ນກໍບໍ່ມີແລ້ວເນາະ ຫຼາຍຜູ້ຫຼາຍຄົນກໍໄດ້ຮູ້ ກໍຄືຮູ້ກັນແຫຼະພີ່ນ້ອງເນາະ ເພາະວ່າທຸກຢ່າງກະໄດ້ມາກະເກີດຈາກທາງຜູ້ໃຫຍ່ໃຈດີເພິ່ນເນາະ ເຮັດໃຫ້ພີ່ນ້ອງເອີຍເນາະ. ແຕ່ວ່າຄືຈັ່ງຊີ້ແຫຼະພີ່ນ້ອງເນາະ ກະຄືໜຸ່ມໜວດກໍເບິ່ງໄດ້ແຕ່ຕາ ຟັງໄດ້ແຕ່ຫູຄືກັນພີ່ນ້ອງເນາະ ຖ້າວ່າມີທຶນມີງົບເນາະພີ່ນ້ອງ ຜູ້ໃຫຍ່ເພິ່ນໃຫ້ງົບໜຸ່ມໜວດມາ ໜຸ່ມໜວດກໍໄປໄດ້ຄືກັນເນາະພີ່ນ້ອງເນາະ ຊິໄປໂຮງໝໍໃດກໍໄດ້ວ່າຊັ້ນເນາະ ແຕ່ວ່າຄັນແມ່ນຈະວ່າບໍ່ມີງົບນີ້ກະ ໃຜກໍຍາກຄືກັນແຫຼະພີ່ນ້ອງເອີຍເນາະ ໃຜກໍພາໄປໄດ້ທຸກຄົນ ເອົາງ່າຍໆແຫຼະພີ່ນ້ອງເອີຍເນາະ ຖ້າມີງົບ ຖ້າບໍ່ມີງົບນີ້ກະຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ຄືຍາກຢູ່ດອກພີ່ນ້ອງເອີຍເນາະ ເພາະວ່າໃຜກໍຕົ້ນທຶນກໍບໍ່ໄດ້ ແລ້ວ ແລ້ວເຮືອນແຕ່ຍັງພໍຍັງເປັນແບບນີ້ ໄປແລ້ວ ບໍ່ໄຫວແລ້ວ. ແຕ່ວ່າຖ້າໄປບັດນີ້ກໍຕ້ອງໄດ້ໄປໂຮງໝໍໃຫຍ່ເນາະ. ໂດຍ. ຖ້າມີງົບເນາະ ແຕ່ວ່າບໍ່ມີງົບກໍຄືຊິນອນ ບໍ່ຕ້ອງໄປແລ້ວກໍໄດ້. ຮະ? ບໍ່ໄປເລີຍກໍໄດ້ ເພາະບໍ່ ເງິນມັນໃຊ້ໂຮງໝໍໃຫຍ່ມັນຫຼາຍໂພດ. ພໍ່ເຈົ້າບໍ່ໄປບໍ່? ຖ້າມັນຫຼາຍໄປກໍບໍ່ຕ້ອງໄປກໍໄດ້ ເພາະວ່າ ພໍ່ເຈົ້າບອກວ່າຄັນມັນແພງລະບໍ່ໄປບັດນີ້. ໂດຍ. ເພາະວ່າສ່ຳນີ້ກໍຖືວ່າໜັກຢູ່ແລ້ວສຳລັບເພິ່ນເນາະ. ພີ່ນ້ອງເອີຍ ເອີ ພີ່ນ້ອງເອີຍ ເຂົາໄດ້ໄປຫາໝໍ ມັນບໍ່ໄດ້ໜ້ອຍນະພີ່ນ້ອງ ເຂົາໄດ້ໄປ. ເພິ່ນບອກຂ້ອຍວ່າແບບນີ້ແຫຼະ ຂ້ອຍຊິບໍ່ຢາກໄປຫາໝໍ. ຂ້ອຍກໍນັ່ງຄິດແບບວຸ່ນວາຍແຮງ ເພິ່ນອ້າຍເຖິງກັບບ່າວອັນນັ້ນ ບ່າວຊຽງ ແລ້ວກັບບ່າວລຸງຄົງ ກໍໄປຈ່າຍເງິນແຫຼະ ເຮົາເຫຼືອແຕ່ເຮົາສອງຄົນນະ ເຮົາບອກ. ເຂົາວ່າຈຳເປັນຕ້ອງຂາຍງົວ ເປັນທາງນີ້. ອ້າຍທິງຈະບອກ ໂດຍ ຈຳເປັນຕ້ອງຂາຍງົວ. ຂ້ອຍກໍເວົ້າກັບເພິ່ນ ເວົ້າກັບພໍ່ຂ້ອຍ ສອງຕໍ່ສອງຫັ້ນນະ. ຈະບອກກັບພໍ່ເຈົ້າສອງຕໍ່ສອງວ່າຈຳເປັນຕ້ອງໄດ້ຂາຍງົວ. ແຕ່ວ່າພໍ່ເຈົ້ານະບໍ່ໃຫ້ຂາຍ. ບໍ່ຂາຍ ຂ້ອຍຮັກແພງມາກກວ່າຊີວິດຂ້ອຍ ເພິ່ນວ່າ ແພງງົວກວ່າຊີວິດຂ້ອຍ ຂ້ອຍລ້ຽງງົວຕັ້ງແຕ່ນ້ອຍ ບໍ່ຈຳເປັນຕ້ອງຂາຍງົວ. ຂ້ອຍກໍເຖົ້າແລ້ວ ເຖິງຊິຕາຍກໍຕາຍ. ມັນບໍ່ມີໃຜຖ່າຍຄລິບເດີ ຂ້ອຍກຳລັງຈະຖາມກັບຜູ້ຍິງແມ່ຜູ້ໃຫຍ່ໃຈດີເພິ່ນ. ອັນວ່າອ້າຍເຈົ້າໄປນຳເອົາເຈົ້າຢູ່ໝ່ອງລ້ຽງງົວພຸ້ນ. ເຮົາກໍສອງເທື່ອ ຄືຄິດວ່າມັນຍາກ ເພາະວ່າຄືຈະໜັກແຮງ ບໍ່ຄ່ອຍໄດ້ໜັກຄືເກົ່າ. ເງິນເດືອນທ່າທາງກະ 3 ລ້ານ ກໍໝົດເລີຍ ຊື້ເຂົ້າອີກ ຈັກຊິເວົ້າແນວໃດຄືກັນ. ທາງກະບໍ່ໄດ້ໄປຊື້ເຂົ້າຊື້ນ້ຳກິນເນາະ. ໂດຍ ຈັກຊິຫາທາງແກ້ທາງອອກກັນໄດ້ແຫຼະພີ່ນ້ອງເນາະ. ຊິວ່າຈັ່ງໃດ ດຽວຈະຖາມທາງບ່າວຊຽງນຳເນາະ ພີ່ນ້ອງເນາະ. ຖາມເບິ່ງ ໄປພຸ້ນກ່ອນກໍໄດ້ ໄປ ໄປໝ່ອງເຈົ້າ ພໍ່ເຈົ້າໄປ. ເອົາ ບາດ ເອົາ ສະໂລມປົດແຫຼະ. ປົດແລ້ວມັນບໍ່ໄຫຼລຸງເອີຍ. ຕາດເລືອດມັນກ້ອນ ເລືອດມັນກ້ານ ເຮົາເວົ້າຢູ່ ເພາະວ່າເອົາປິດໄວ້ເຫິງເດ້. ໃຊ່ ມາ ມາ ເຂົ້າມາແມ່ ລູກເຕົ້າ ເຂົ້າມາເອງກໍໄດ້. ເຂົ້າໄປໃນຕະຫຼາດໄປ ໄປນັ່ງລ້ຽງເຂົ້າກັບນ້ອງລັງ ເຂົ້າໄປລະ ຍັງບໍ່ເຊົາເມົາຢູ່. ເຂົາລ້ຽງງົວແລ້ວ. ສະຫຼຸບແລ້ວ ຄືຈັ່ງວ່າເງິນບໍ່ພໍບໍ່ ບ່າວຊຽງ? ຂາດເດ້. ຮະ? ຫຍັບໄປດີໆນະລະ ຫຍັບເຂົ້າໄປໃນພຸ້ນ. ຂາດ 1,500,000 ກັບ 28,000 ແຕ່ວ່າທາງບ່າວຊຽງເພິ່ນຈ່າຍເງິນເພິ່ນ 1,500,000. ຫຍັບເຂົ້າໄປນະລູກ ເຂົ້າໄປນະ. ແບບວ່າເພິ່ນມີແຕ່ເງິນ 2 ລ້ານນີ້ ກໍເລີຍບ່າວຊຽງເພິ່ນຊິເອົາງົບສ່ຳ ເຂົ້າໄປໃນ ທີ່ໄດ້ຫັ້ນນະ 2 ລ້ານ ແຕ່ວ່າບ່າວຊຽງເພິ່ນກໍຊ່ອຍ ໄປອີກ ໄປອີກ. ຄືສະຫຼຸບແລ້ວຄືນ້ອງລັງນີ້ເປັນໜີ້ບ່າວຊຽງນີ້ 1,500,000 ເນາະ. ໂດຍ. 1,500,000 ໄປເລີຍ 1,500,000 ເລີຍ ເຮົາເປັນໜີ້ ເນາະ ພີ່ນ້ອງ. ອາການກໍຄືຈັ່ງວ່າເປັນໂລກຫົວໃຈບໍ່? ໂດຍ ແມ່ນ. ໂອເຄເນາະ ໄດ້ປົດນ້ຳເກືອຮຽບຮ້ອຍ ດຽວຊິເພີ່ມເຕີມແນະນຳເປັນແນວໃດຊະພີ່ນ້ອງ. ມີແຕ່ວ່າ ເກືອກໍໃສ່ບໍ່ເບິດຊ້ຳເນາະ. ນ້ຳເກືອກໍມາລົດ ຂັບມານຳລົດແບບມັນກ້ອນເນາະ ພໍ່ຕູ້ເນາະ. ແຕ່ວ່າເຈົ້າເມື່ອຍຢູ່ບໍ່ດຽວນີ້ນະ? ເມື່ອຍຢູ່ ເມື່ອຍ ເມື່ອຍຢູ່ເນາະ ລາວບໍ່ໄດ້ກິນເຂົ້າສາມມື້ເລີຍ. ຖາມວ່າຊິແວະຊື້ກັບເຂົ້າໃຫ້ ບໍ່ກິນ ບໍ່ຢາກລາວ. ມີແຕ່ບໍ່ຊຽງຊື້ມາ ຈຳເປັນແລ້ວກໍເລີຍອັນນ່າ ຊື້ໝາກໄມ້ມາໃຫ້ລອງພີ່ນ້ອງນີ້ລະ. ກໍຊິໄດ້ຢູ່ມັ້ງເນາະ. ເອົາກິນກ່ອນ. ເພິ່ນບໍ່ ເພິ່ນຈັດຢາງຈັດຢາມາໃຫ້ຮຽບຮ້ອຍເນາະ. ແກະໃຫ້ພໍ່ຢູ່ລະ ແກະໃຫ້ເຈົ້າ ແກະໃຫ້ກິນ. ນ້ອງລັງເມົາລົດຕັ້ງຊິບໍ່ໄຫວແລ້ວ. ໄດ້ກິນສົ້ມຫັ້ນນະ. ລົມໝາກສົ້ມເດ້. ເຊົາຫາຍ. ເອົາກິນໂລດນະ ກິນໃຫ້ມັນ ແກະກິນໂລດ ແກະກິນເນື້ອມັນ ໄດ້ຢູ່ດອກ. ໂອ້ ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ໄປນຳແພດນຳໝໍຕັ້ງແຕ່ເຊົ້າເລີຍມື້ນີ້ ຈົບຈາກພາລາກນອດ ຍິງມາພີ້ອີກ. ເອົາ ໄດ້ກິນສົ້ມກ່ອນເນາະ. ອັນນີ້ໃບປະລິນຍານີ້ເດີ ນັ້ນນະ ຄືວ່າ ໃບກວດຢູ່ນີ້ແຫຼະ. ລາຍລະອຽດນີ້ເຮົາແຈ້ງໄປແລ້ວໃນຄລິບນັ້ນ ກໍມີແຕ່ວ່າເພີ່ມເຕີມກໍກ່ຽວກັບໂລກຫົວໃຈ ຫົວໃຈແບບວ່າ ຖ້າວ່າເປັນໄປໄດ້ນີ້ ມັນເລີ່ມ ອາການເລີ່ມ ຖ້າວ່າມີເງິນນີ້ແມ່ນໄປຮັກສານີ້ດ່ວນເລີຍ ເພາະວ່າຊີບພະຈອນລາວນະມັນຂຶ້ນໆລົງໆ. ຕອນນີ້ນະ ຖ້າວ່າບູບມາບາດດຽວນີ້ແມ່ນປຶກເລີຍ. ເປັນຫົວໃຈ ຫົວໃຈວາຍບໍ່? ຫົວໃຈວາຍ ແບບວ່າມັນຂຶ້ນໆລົງໆຫຼາຍເດ້. ເປັນຈັ່ງໃດປະຕູ ແຊບບໍ່? ໄດ້ຢູ່ເນາະ. ອັນນັ້ນເຈົ້າບໍ່ກິນເຂົ້າ ເຈົ້າກໍກິນອັນນີ້ເດີ. ກິນນົມ ກິນນົມໄວຕາມິວນີ້ກິນໄດ້ຢູ່ບໍ່? ຮະ? ໄດ້ເບິດຫັ້ນແຫຼະ. ນົມກິນບໍ່ໄດ້. ນົມກໍກິນບໍ່ໄດ້. ຄືປ່ອງໜຶ່ງສອງມື້ບໍ່. ຄິດວ່າລາວຊິກິນໄດ້ບໍ່? ໂຕແນະນຳຢາທາງນ້ອງເພິ່ນນັ້ນເດີ ໃຫ້ເພິ່ນກິນນັ້ນເດີ ວ່າຊຽງເດີ. ອ່ານໜັງສືອອກຢູ່ແລ້ວວ່າລະ? ບໍ່ມີໃຜອອກດອກ. ອາທິງເດ້ ອາທິງໄດ້ບໍ່ເນາະ? ອາທິງ ລາວວ່າແຕ່ລະຄົນ ອາທິງຮຽນແຕ່ວ່າ ຮຽນໜັງສືຊ້ຳເນາະ. ແມ່ນ ບໍ່ໄດ້ຮຽນໝົດ. ບອກວ່າ ຮຽນນະ ມື້ນີ້ 2 ແມັດ 3 ແມັດເລີຍ ຫົວໜ້າເຂົາ. ມັນບໍ່ແມ່ນຢ່າງດຽວນະ ກໍມັນ ຫຼາຍ ເພາະວ່າມັນຢາບຳລຸງນຳແດ່ເນາະ. ມັນກິນຂັ້ນຕອນຫຼາຍ ຫຼາຍ. ເອົາຊະເນາະ ດຽວເບິ່ງນຳກັນ ແລະ ຄັນວ່າທີມງານໃຜມາກໍຖາມລາວເບິ່ງເດີ. ໂດຍ ຄັນວ່າເຂົາມາຕອນເຊົ້າກໍຖາມລາວວ່າກິນແລ້ວບໍ່ຢາ ຄັນວ່ານັ້ນກໍແນະນຳເອົາໃຫ້ລາວກິນນຳເນາະ. ຊ່ອຍກັນແດ່ ຄັນວ່າຄອບຄົວເຂົາເຈົ້າບໍ່ໄດ້ອັນນີ້ນະ. ເມົາລົດກິນບໍ່ໄດ້ເລີຍຈັ່ງນະ. ດຽວນີ້ຈັກໜ້ອຍຈັ່ງກິນເດີ ຈັກໜ້ອຍຈະກິນເຂົ້າ ຄັນມາໄດ້ກິນໝາກໄມ້ຈັ່ງກິນກໍໄດ້. ອັນນ່າ ນີ້ຢ່າງລະມິດເດີ. ກິນໂຕນີ້ກ່ອນ ແລ້ວໂຕນີ້ຈັ່ງເກັບໄວ້ ກິນໂຕນີ້ເບິດແລ້ວຈັ່ງເອົາໂຕນີ້ເດີຫຼານເດີ. ເອົາໄມ້ມາ ເຮົາມາ ເອົາໄມ້ມາກ່ອນກໍໄດ້. ໂຕນີ້ກໍຄືກັນ ຢ່າງລະສອງ ອັນນີ້ຢ່າງລະສອງມິດ. ຂໍໂທດຫຼາຍໆເດີພີ່ນ້ອງເນາະ. ຢ່າງລະມິດ ເນາະ ພີ່ນ້ອງເນາະ ກະໃຫ້ທາງບ່າວຊຽງເພິ່ນແນະນຳເລື່ອງຢາ ໃຫ້ທາງພໍ່ເພິ່ນກິນກ່ອນເນາະພີ່ນ້ອງ ນີ້ກໍໄດ້ ກ່ອນອາຫານ ເນາະ. ກະສະຫຼຸບງ່າຍໆເລີຍເນາະ ພີ່ນ້ອງເນາະ ໃນຕອນນີ້ກໍຄືນ້ອງ ພໍ່ນ້ອງລັງເນາະພີ່ນ້ອງ ສະຫຼຸບເລີຍຕອນນີ້ກໍຄືສະຫຼຸບເປັນອັນທີ່ຮຽບຮ້ອຍເນາະພີ່ນ້ອງເນາະ ກໍຄືທາງພໍ່ນ້ອງລັງນີ້ເປັນໂລກຫົວໃຈເນາະພີ່ນ້ອງເນາະ ເປັນໂລກຫົວໃຈ ແລ້ວກໍຢູ່ລະຫວ່າງກຳລັງເນາະພີ່ນ້ອງເນາະ ກຳລັງອັນວ່າ ກຳລັງຊິເປັນນະວ່າຊັ້ນຊະ ກຳລັງແບບວ່າ ຖ້າວ່າຮັກສາບໍ່ທັນກໍອາດຊິໜັກກວ່ານີ້ວ່າຊັ້ນເນາະ ແຕ່ວ່າ ແຕ່ທີ່ນີ້ໜວກກໍໄດ້ຖາມທາງນ້ອງລັງແລ້ວວ່າ ພໍ່ລາວນີ້ຮັກສາຢູ່ທີ່ເຊໂປນ ເຂົາຮັກສາແລ້ວວ່າຊັ້ນເນາະ ເຂົາມີແຕ່ແນະນຳໃຫ້ໄປໂຮງໝໍໃຫຍ່ຢ່າງດຽວເນາະພີ່ນ້ອງເນາະ. ກະເລື່ອງເງິນເລື່ອງຄຳເນາະພີ່ນ້ອງເນາະ ກະຄືຕອນນີ້ກະນ້ອງລັງເປັນໜີ້ ເປັນໜີ້ອັນວ່າ ອັນບ່າວຊຽງເນາະພີ່ນ້ອງເນາະ 1 ລ້ານກັບ 5 ແສນ ເພາະວ່າເງິນນ້ອງລັງມີຢູ່ 2 ລ້ານ ມັນບໍ່ພຽງພໍເນາະພີ່ນ້ອງເນາະ ແລະທີນີ້ ຖ້າວ່າຊິໄປໂຮງໝໍໃຫຍ່ອີກ ກະທາງນ້ອງລັງນະຢາກຂາຍງົວເນາະພີ່ນ້ອງເນາະ ຢາກຂາຍງົວ ຢາກຮັກສາພໍ່ ແຕ່ວ່າພໍ່ລາວນະບໍ່ຍອມໃຫ້ລູກຂາຍ ເພາະວ່າເປັນຈັ່ງໃດກໍແລ້ວແຕ່ ລາວວ່າລາວຍອມຕາຍ ບໍ່ຍອມໃຫ້ລູກຂາຍງົວເນາະພີ່ນ້ອງເນາະ ຂີ້ບາບລູກພີ່ນ້ອງເນາະ. ພີ່ນ້ອງເນາະ ຈັກຊິວ່າຈັ່ງໃດ ນ້ອງລັງມັນກໍກຸ້ມໃຈຄືກັນ ຕອນນີ້ກໍເມົາລົດນັ່ງກໍບໍ່ຢາກໄດ້ພີ່ນ້ອງເອີຍເນາະ ກໍກຸ້ມໃຈຫຼາຍຢ່າງເນາະ ອີກຢ່າງໜຶ່ງກໍຄົນບໍ່ເຄີຍເປັນໜີ້ເປັນສິນພີ່ນ້ອງເອີຍເນາະ. ກໍມາເປັນໜີ້ກໍບໍ່ວ່າໃຜແລ້ວພີ່ນ້ອງເນາະ ຄິດບໍ່ຕົກ ຄິດບໍ່ເຂົ້າບໍ່ອອກຄືກັນແຫຼະເນາະ. ເປັນຈັ່ງໃດກໍຝາກຕິດຕາມເຄສນ້ອງລັງເດີພີ່ນ້ອງເນາະ ຝາກຕິດຕາມເລື່ອງອາການຂອງພໍ່ເພິ່ນນຳເນາະພີ່ນ້ອງເນາະ. ເຫັນແລ້ວກໍຫົດຫູ່ຄືກັນ ນ້ອງໜວກກໍໄດ້ເນາະ ກໍໄດ້ຊ່ອຍເບິ່ງ ເບິ່ງແຕ່ຕາຟັງແຕ່ຫູເນາະພີ່ນ້ອງ ນ້ອງໜວກກໍໄດ້ ແລ້ວກໍ ສິ່ງທີ່ຊ່ອຍໄດ້ເລີຍກໍຄືຫັ້ນ ທາງພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເນາະ ເປັນກະບອກສຽງໃຫ້ ທີ່ວ່າຈະຊ່ອຍເຫຼືອທາງເພິ່ນໄດ້ເນາະ ພີ່ນ້ອງເນາະ. ສຳລັບໂຕລຸງໜວຍນີ້ກໍມີແຕ່ເປັນສະພານບຸນໃຫ້ຄືເກົ່າເດີພີ່ນ້ອງເດີເນາະ. ເນາະ ພີ່ນ້ອງເນາະ ກໍຝາກຕິດຕາມເນາະ ສຳລັບເຄສນ້ອງລັງເພິ່ນ ລຸງໜວຍກໍຈະຂໍຈົບຄລິບ ປິດຄລິບເດີພີ່ນ້ອງເດີ. ພົບເຈີກັນໃໝ່ໃນຄລິບໜ້າ ໃນຄລິບນີ້ລ່ຳລາແລ້ວ ສະບາຍດີ.